ສະບາຍດີເດີ ຄືແຕ່ງຕົວຫຼໍ່ແທ້. ເປັນຈັ່ງໃດ ເປັນຈັ່ງໃດ? ຮະ? ໄຫວຢູ່ບໍ່? ໄຫວ ໄຫວ ໄຫວ. ເປັນຈັ່ງໃດ ຄືນແລກເປັນຈັ່ງໃດ? ຄືນແລກຫວາ? ກະຄັກຢູ່ ເປັນບັນຍາກາດໃໝ່ໆ. ເອີຍ ນີ້ມັດເລີຍ. ໂອ້ຍ ເວົ້າບໍ່ໄດ້ ເບິ່ງເອົາ. ນັ່ງໄປນັ່ງມານຳກັນນີ້ກະ ບາງທີເຂົ້າໄປສະຫວັນຊື້ເຊີໄພກັນກະມີ ບໍ່ມີໃຜຮູ້ໄດ໋ນີ້ ບໍ່ມີໃຜຮູ້ເລີຍ. ອັນນີ້ໄດ ໂດຍ ຕາຍ ອ້າຍຄົນແລກບໍ່ຮູ້ນີ້. ເຈົ້າ ບໍ່ ກະເປີດຄລິບໄປກະເຫັນຫຼາຍຄົນແລ້ວ ແຕ່ວ່າຍັງບໍ່ມີໃຜຮູ້ວ່າເປັນຂອງໃຜ ບໍ່ໄດ້ບອກໃຜເລີຍ. ຂະໜາດເຈົ້າເຮົາຍັງບໍ່ບອກ. ເອົາເລີຍ ປໍ 30 ປາຍລະ 50,000 ບໍ່ນີ້? ເພິ່ນໂອນມາ 55,000 ເພິ່ນຫັກຄ່າທຳນຽມ 1,100 ມັນບໍ່ມີເງິນບາດ ກໍເລີຍເອົາເປັນເງິນກີບ ກັບບ້ານເຮົາຢູ່ເມືອງລາວກໍໃຊ້ເງິນກີບ ໃຊ້ກີບເນາະ. ໂດຍ. ໂອ້ ຄັກເນາະ ພີ່ເນາະ ເພິ່ນກໍ່ຮຽບຮ້ອຍແລ້ວ. ພໍດີເນາະ. ເຮັດໜ້າໂວຍ ຮະ ເປັນຈັ່ງໃດ ເປັນຈັ່ງໃດ ລູກຊາຍອ້າຍເປັນຈັ່ງໃດ? ບໍ່ໄດ້ເຮັດຫຍັງຕິ? ປົກກະຕິບໍ່? ບໍ່ ບໍ່ໄດ້ເຮັດໜ້ອຍ. ສຸພາບບຸລຸດ ໃຄຢູ່ ສຸພາບບຸລຸດຢູ່. ໃຈເຢັນ ໃຈເຢັນ ທຸກຢ່າງມີເວລາຂອງມັນ. ເບຍຜົມສອງເຂົາ. ບໍ່ ເນາະ ງາມແປກໆ ມື້ນີ້ເນາະ. ປ່ຽນລຸກໃໝ່ເນາະ. ມັນຮ້ອນບໍ່? ບໍ່ດອກ ບໍ່ດອກ ປີ້ມານອນນຳຄືນດຽວຄືເປັນ ປ່ຽນເນາະ ປ່ຽນໃໝ່ເລີຍຫວາ? ເຮີ້ຍ ນີ້ບໍ່ ປີ້ ຮະ ໄປເຮັດຫຍັງນະ? ອ້າຍວ່າມັນຊິເປັນເດືອນແລ້ວ ຍັງບໍ່ໄດ້ເຫັນເຄີຍເປຍຜອກເປຍຜົມຊີ້ເທື່ອ ແມ່ນບໍ່? ເບົາລີກຳລັງມາແວະຮັບລູກຊາຍກ່ອນ. ຢູ່ໃສລະ? ລູກຊາຍບີ ສົ່ງຫາເພິ່ນ ເພິ່ນບອກວ່າຢູ່ຮ້ານ ໂອ້ ຍິ້ມເປີຍໆມາ ຫຼໍ່ອີ່ຫຼີ. ເມື່ອຄືນນີ້ຄືວ່າເຫັນຕື່ນແຕ່ຕີ 3 ຕີ 4 ກະໂພດກະໂພ ກະກັບມາເຮືອນບໍ່ ຫຼືຈັ່ງໃດນີ້ ພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນທີ່ນ້ອງເພິ່ນຢູ່ ກະຢູ່ໝ່ອງຂາຍເຄື່ອງທີ່ນອນໝອນມຸ້ງອີ່ຫຍັງຕ່າງໆ ຮ້ານສາວນ້ອຍ ຮ້ານແມ່ມິກ ຕົວແທນຈຳໜ່າຍແລກເງິນ ປ່ຽນເງິນ ຮັບໂອນເງິນໄທລາວ ຢູ່ຕົງຂ້າມກັບອຸທຸມພອນກໍ່ສ້າງນີ້ແຫຼະ ພີ່ນ້ອງເອີຍເນາະ. ນີ້ຢູ່ເຊໂນ ພີ່ນ້ອງຢູ່ແຖວເຊໂນຊິຮູ້ຈັກເບິດດອກເນາະ. ຢູ່ໃນນີ້ແຫຼະ ໃຜວ່າງກໍມາອຸດໜູນທາງສາວເພິ່ນແດ່ນີ້ ມີເບິດທີ່ນອນ ໝອນມຸ້ງ ຜ້າຫອກ ຜ້າຫົ່ມ ຕູ້ເຢັນ ໂທລະທັດ ພັດລົມ ສາກກະເບືອ ຍັນເຮືອລົບນະ ມີຄົບເບິດເລີຍ. ເບົາລີກໍມາຮັບນ້ອງບີ ເພິ່ນສົ່ງຫາ ເພິ່ນບອກວ່າຢູ່ນີ້ວ່າຊັ້ນ ເລີຍມາຮັບເພິ່ນກ່ອນ ໄປ ເພິ່ນຊິໄປນຳ ແລ້ວກໍຊິຖາມໄຖ່ເພິ່ນຕື່ມ ເພາະວ່າຄືໄດ້ຍິນວ່າມີຄົນຊິໄດ້ຮັບໂຊກໃຫຍ່ ໂຊກອີ່ຫຍັງອຶກກະທຶກຢູ່ ເປັນ 50,000 ບາດ ໂອ້ໂຫ ພໍແລ້ວຢູ່ເດ້ ມາແລ້ວ ມາແລ້ວ. ສະບາຍດີເດີ ຄືແຕ່ງຕົວຫຼໍ່ແທ້. ໂອ້ຍ ໜ້ອຍໜຶ່ງ ໜ້ອຍໜຶ່ງ. ຮະ? ເມຍຊື້ເສື້ອໃຫ້ໃໝ່ນະ. ອໍ ກໍເລີຍໃສ່. ວ່າຢູ່ ຄືແຕ່ງຕົວຫຼໍ່ພິເສດແທ້. ເປັນຈັ່ງໃດ ເປັນຈັ່ງໃດ? ຮະ? ໄຫວຢູ່ບໍ່? ໄຫວ ໄຫວ ໄຫວ. ເປັນຈັ່ງໃດ ຄືນແລກເປັນຈັ່ງໃດ? ຄືນແລກຫວາ? ກະຄັກຢູ່ ເປັນບັນຍາກາດໃໝ່. ໂອ້ຍ ເມື່ອຍເດ້ ເປັນບັນຍາກາດໃໝ່ໆ. ໂດຍ ລອດຢູ່ຕິ ລອດຢູ່ຕິ? ລອດ. ຕື່ນແຕ່ 4 ໂມງເຊົ້ານີ້. ໃຄຢູ່ດອກຊະ. ຕື່ນເຊົ້າເດ້. ເຫັນວ່າ ໂອ້ຍເນາະ ຍາມເຊົ້າແລ້ວ ແລ້ວກໍມາອາບນ້ຳ. ເຫັນວ່າ ອ້າຍເອີຍ ເຮົາພາດແລ້ວ. ປອດໄພ ປອດໄພ. ເຫັນວ່າເຮົາອົດບໍ່ໄດ້ແລ້ວ ອ້າຍເອີຍ ເພິ່ນວ່າອີກ. ປອດໄພ ປອດໄພ. ຮຽບຮ້ອຍເນາະ. ຮຽບຮ້ອຍ. ຍໍເສົາຮຽບຮ້ອຍ. ຕັ້ງເສົາແລ້ວ. ແລ້ວເຈົ້າກັບມາເຮືອນຕິ ມານີ້ກ່ອນບໍ່? ມາອາບນ້ຳ. ໄຫວຢູ່ບໍ່ລະເຮີ້ຍ? ໄຫວ ຊິເປັນຫຍັງ. ໂຍ ວ່າຕື່ນແຕ່ເຊົ້າໂພດເນາະ. ກະໄດ້ນອນເດ້ ນອນ ມານອນ. ນອນແລ້ວ ຫາກະຕື່ນ. ເມື່ອຍເດ້. ບ່າວລີກຳລັງເດີນທາງອອກພີ່ນ້ອງເອີຍ ຝົນກໍຕົກ. ໂດຍ ເຊົາແຮງເລີຍ. ຍົກແລ້ວແລ້ວເສົາເນາະ. ໂດຍ ແລ້ວແລ້ວ. ແຕ່ເຊົ້າແຫຼະ. ຄົນຫຼາຍຢູ່ບໍ່? ກະຍົກນຳກັນມາສີ່ຫ້າຄົນບໍ ປະມານນີ້ແຫຼະ. ໂດຍ ມັນບໍ່ໄດ້ໜັກໃດ ເພາະມັນກະເສົານ້ອຍໆ. ທຸ່ມແຮງກາຍແຮງໃຈເລີຍເນາະ. ໂດຍ. ບີບພິລຶກອີ່ຫຼີ ທຸ່ມພິລຶກອີ່ຫຼີ ບີບ. ເຕັມແມັກ ເຕັມແມັກເລີຍ ເຕັມຄາຣາເບວ. ກັບຄືວ່າມີໂຊກບໍ່? ໃຜຊິໄດ້ໂຊກອີກເຮີ້ຍ? ເງິນຄືວ່າພິລຶກພິລືແທ້. ເວົ້າບໍ່ໄດ້. ລຸ້ນບໍ່? ນັ່ງໄປນັ່ງມານຳກັນ. ໂອ້ ບາງທີໄດ້ S26 ກໍມີ. ເອົາເລີຍ ຊື້ S26 ພໍດີເລີຍ ຈຸບໄດ້ເລີຍພີ່ເອີຍ. ກໍພໍດີ 50,000 ພໍດີ ນະ ເຫຼືອອີກບໍ່ຈັກຫາ ຈັກລ້ານເກາະ? 30 ເທົ່າໃດວະ ເພິ່ນຫັກຄ່າທຳນຽມ 37 ປາຍລ້ານ ແຕ່ວ່າຕອນນີ້ຍັງເຫຼືອ 36 ປາຍລ້ານ. ໂອ້ ເຫຼືອ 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 50,000 S26 ອ້າຍເຫຼືອ 55,000 ເຫຼືອ ເຫຼືອ ໃນຖົງນີ້ແຫຼະເງິນກັນນີ້. ອໍ ໃສ່ເບິ່ງເດີ ຂໍເບິ່ງດີກວ່າ. ມັດໄວ້ເດ້ນີ້ ມັດເລີຍ. ໂອ້ຍ ເວົ້າບໍ່ໄດ້ ເບິ່ງເອົາ. ນັ່ງໄປນັ່ງມານຳກັນນີ້ກະ ບາງທີເຂົ້າໄປສະຫວັນຊື້ເຊີໄພກັນກໍມີ. ບໍ່ມີໃຜຮູ້ໄດ໋ນີ້ ບໍ່ມີໃຜຮູ້ເລີຍ. ອັນນີ້ໄດ ໂດຍ ຕາຍ ອ້າຍຄົນແລກບໍ່ຮູ້ນີ້. ເອີ ເຈົ້າ ບໍ່ ກໍເປີດຄລິບໄປກໍເຫັນຫຼາຍຄົນແລ້ວ ແຕ່ວ່າຍັງບໍ່ມີໃຜຮູ້ວ່າເປັນຂອງໃຜນະ. ບໍ່ໄດ້ບອກໃຜເລີຍ. ຂະໜາດເຈົ້າເຮົາຍັງບໍ່ບອກ. ເອົາເລີຍ ປໍ 30 ປາຍລະ 50,000 ບໍ່ນີ້? ເພິ່ນໂອນມາ 55,000 ເພິ່ນຫັກຄ່າທຳນຽມ 1,100 ມັນບໍ່ມີເງິນບາດ ກໍເລີຍເອົາເປັນເງິນກີບກັບບ້ານເຮົາຢູ່ເມືອງລາວກໍໃຊ້ເງິນກີບ ຕ້ອງໃຊ້ກີບເນາະ. ໂດຍ. ເອົາເລີຍ ໂອ້ ໃຈສັ່ນແທນເລີຍ. ເອີຍ ຊິໄດ້ຮັບ ຝັນດີຢູ່ບໍ່? ກໍທຳມະດາຢູ່. ມັກສີຫຍັງ ຄັນສົມມຸດວ່າເປັນ S26 ນີ້? ໂອ້ ມີຖາມອີກ. ບໍ່ ສົມມຸດວ່າມີເງິນຊື້ນະ ຄັນວ່າສົມມຸດວ່າ ອ້າຍເຫັນ ຢາກໄດ້ສີຫຍັງ? ອ້າຍເຫັນສີໃໝ່ມັນງາມເບິດ ແຕ່ວ່າຍົກເວັ້ນສີດຳ. ຊິບໍ່ມັກສີດຳຫວາ? ແມ່ນໆ. ຖາມຊື່ດອກ. ກໍເອົາ ຖ້າສົມມຸດວ່າຊື້ເດ້ ຢາກໄດ້ສີຫຍັງຫັ້ນນະ? ຄັນໃຈອີ່ຫຼີກະ ຄັນໃຈ ຄັນເຈົ້າຊື້ ໜ້າຈະສີຂາວຕິ. ມັກສີຂາວເນາະ. ມັນໜ້າຈະ ມັກສີຂາວ ແຕ່ວ່າສີອື່ນກໍງາມເບິດນະ ເລື່ອງມັກ ແຕ່ວ່າຍົກເວັ້ນສີດຳ ບໍ່ຄ່ອຍມັກສີດຳປານໃດ. ຄັນເສື້ອຜ້າອີ່ຫຍັງນີ້ມັກຢູ່ດຳກະ ໂດຍ ແຕ່ວ່າເປັນພວກປະເພດໂທລະສັບ ເປັນລົດ ເປັນຫຍັງ ບໍ່ຄ່ອຍປານໃດຫັ້ນນະ. ແຕ່ວ່າກໍ ສີຂາວເນາະ. ແມ່ນ ແວະເລີຍບໍ່ນີ້ ຮ້ານໂທລະສັບນີ້? ໂອ້ຍ ມັນບໍ່ມີມືໜຶ່ງຢູ່ເຊໂນນະ ປະເດັນນະ. ໂອ້ ເບິ່ງຫາ ເບິ່ງຫາ ຈັບເລີຍ ຈັບເລີຍ. ເຂົ້າໄປພຸ້ນແຫຼະ ສະຫວັນພຸ້ນແຫຼະ. ໂອ້ຍ ເງິນໃບນ້ອຍນະ. ບໍ່ໄດ້ໃບນ້ອຍເດ້. ໂອ້ ໃບລະແສນໄດ້ໃດ໋. ໃບລະແສນກັບໃບລະ 50 ອັນນີ້ເນາະ ປຶກໜຶ່ງເນາະ. ໂດຍ. ປາດໂທ້ ປາຍມັນລະເຊື່ອງໄວ້ຢູ່ກາງ ຕາມສະເຕັບຄືເກົ່າ. ເອີ ຫົວໃຈສັ່ນ. ກະເວົ້າບໍ່ໄດ້ ຜູ້ໂຊກດີອາດເປັນຄຸນກໍໄດ້. ເຊື່ອງໄວ້ ເຊື່ອງໄວ້ກ່ອນ. ຊິແມ່ນໃຜອັນນີ້ເນາະ? ຍັງບໍ່ບອກແມ່ນບໍ່? ຜູ້ຊາຍຜູ້ຍິງກໍບໍ່ບອກແມ່ນບໍ່? ບໍ່ບອກ. ບໍ່ບອກວ່າເປັນຜູ້ຊາຍຫຼືຜູ້ຍິງ. ຖ້າລຸ້ນນຳຄລິບນີ້ເທົ່ານັ້ນແຫຼະຊັ້ນນະ. ໂດຍ. ພີ່ນ້ອງນີ້ເນາະ. ປາດໂທ້ ເຮັດຈັ່ງໃດພີ່ນ້ອງນີ້ເນາະ? ຄັນມັກສີຂາວເດ້. ເອົາອີກແລ້ວ. ໂອ້ຍ ຢ່າເວົ້າໃຫ້ອ້າຍດີໃຈນະ. ບໍ່ ຄັນເຈົ້າມີເງິນຊື້ ເຈົ້າຊິເອົາໂຕແບບຈັກ 1000 ກິກເລີຍບໍ່ ຫຼືວ່າໂຕ 256? ເລີ່ມຕົ້ນກໍໄດ້ແລ້ວ 256 ກໍໄດ້. ເອົາໂຕເລີ່ມຕົ້ນເນາະ. ແມ່ນ. ຢ່າຖາມຊື່ເດ້ ຢ່າຄາດຫວັງເດ້ແຫຼະ. ບໍ່ ເຮັດໃຫ້ໄຫ້ຄືບໍ່ຍາວແລ້ວ ບໍ່ໄດ້ເດ້ນ້ອງເອີຍ. ເອີ ບໍ່ໄດ້. ບໍ່ ກໍຖາມຊື່ໆ ກໍບໍ່ຄາດຫວັງເດີ ບໍ່ຄາດຫວັງ ເຮົາກໍບໍ່ຜິດຫວັງ. ຖາມແບບນີ້ມັນກໍຫວັງແລ້ວເນາະ. ກໍຖາມຄວາມຝັນເນາະ ຄືເຈົ້າຖາມເຮົາແຫຼະ. ເຈົ້າກໍຍັງຖາມເດ້ວ່າຢາກໄດ້ລົດອີ່ຫຍັງຫັ້ນນະ. ກໍນີ້ມັນເປັນຄວາມຝັນ ເຮົາກໍບໍ່ຜິດດອກ ຖາມກັນ. ແຕ່ຄັນວ່າຊື້ແທ້ກໍມັກສີຂາວເນາະເຈົ້າເນາະ. ສີຂາວ ສີຂາວ ສີຂາວ. ໂອເຄ ແລ້ວຈຶ່ງວ່າກັນ. ຫຼືສີແບບນີ້ກໍໄດ້ນີ້. ໂດຍ. ສີມ່ວງ ສີຫຍັງ. ແຕ່ຄັນມັກສຸດນີ້ສີຂາວເນາະ. ກໍປະມານນັ້ນ ປະມານນັ້ນ. ໂດຍ. ສີມັນເປັນສີທີ່ ສີມົງຄົນ ສີຕະຫຼາດຫັ້ນນະ. ສີແບບຂາວສະອາດ. ແມ່ນ ຂາຍກໍງ່າຍ ເທ່ກໍຂາຍອີກ. ເອົາສົມມຸດນະ ຄືລົດຄືຫຍັງຫັ້ນນະ ເຂົາເຈົ້າກໍຮິດ ຄົນຫຼິ້ນຫຼາຍ ຄົນຫຼິ້ນຫຼາຍ. ລາວເຮົານີ້ກໍສ່ວນຫຼາຍກໍຂາວທັງນັ້ນເລີຍ. ໂດຍ ລົດ ເປັນສີແບບສະອາດເດ້. ມີຄວາມຫວັງຈັກເປີເຊັນເນາະ? ຖາມຕົງໆ ສູນ ຄັນເຈົ້າເຊີໄພອ້າຍ ເຈົ້າບໍ່ບອກອ້າຍແບບນີ້ດອກ. ເອົ້າ ເຮົາກໍບອກ ເຮົາກໍບອກ ເຮົາກໍອັດຄລິບ. ມັນຊິເປັນຫຍັງຫໍ? ມັນຮູ້ເບິດລະບໍ່? ມັນກໍຮູ້ເບິດທຸກຄົນເລີຍເດ້ ກໍອັດຄລິບລົງເລີຍ. ກໍລຸ້ນເນາະ. ໂອເຄ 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 ຊັ້ນນະ ລຸ້ນນຳກັນ. ນີ້ ເວົ້າບໍ່ໄດ້ໃດ໋. ນີ້ເອົາຄັນນີ້ໃຫ້ແດ່ນີ້. ຊິຢາກໄດ້ຄັນນີ້ບໍ່? ນີ້ໆ ນີ້ໆ ທາໂວນີ້. ອົດເອົາ ອົດເອົາ. ຍັງບອກໄປເລື້ອຍໆ ຖືກເລກກ່ອນ. ໃຫ້ ຄັນເຮົາໄດ້ ເຮົາກໍຊື້ຂີ່ກ່ອນແລ້ວຕິ. ເຮົາຍັງມາຂໍຂີ່ນຳເຈົ້າຢູ່ນີ້ ລົດຈັກ ລົດຈັກກໍໝຸ່ນແລ້ວ. ໃຈເຢັນ ໃຈເຢັນ. ມີຫຍັງໃສ່ອັນນີ້ ລົດເສຍບໍ່? ຈັ່ງຫວະ ຮຽບຮ້ອຍ. ເໝືອນຊິເທຄານແລ້ວຈັກນີ້ ກໍກຽມເທຄານແລ້ວນີ້. ໄວອີ່ຫຼີເນາະ. ໂດຍ ຍໍຫາບໍ່ໄດ້ໜັກປານໃດເດ້. ອ້າວ ເສົາມັນສັ້ນ. ແມ່ນແລ້ວ. ໂອ້ ຮຽບຮ້ອຍ ຫາລູກໄພ້ ຮຽບຮ້ອຍແລ້ວ. ໂອ້ ບໍ່ຮຽບຮ້ອຍໄດ໋ ມານອນເນາະ. ເນາະ ຈົນເຝົ້າປານນີ້ຕິເຮີ້ຍ. ຈົນນອນເຝົ້າປານນີ້. ໂອ້ ຊົມເຊີຍເດີ ຊົມເຊີຍ ຊົມເຊີຍ ເຊີຍຊົມ. ເອົາມາຈອດຮົ່ມກ່ອນ. ເກົ້າເສົາສາບລາບລະ. ໂດຍ ພີ່ນ້ອງເນາະ. ດຽວເບຣກກ່ອນແປັບໜຶ່ງ ລົງໄປເບິ່ງກ່ອນ. ໄປພີ່ນ້ອງ ໄປເບິ່ງ. ໄປດີເດີ. ເປັນແນວໃດ? ສະບາຍດີອີກເທື່ອໜຶ່ງ. ໂດຍ. ເສື້ອ ຫຼໍ່ໄດ້ ຫຼໍ່ໄດ້ ຫຼໍ່ບໍ່? ຫຼໍ່. ເມຍຊື້ເມືອເຊີໄພຄືນ. ເມຍເຊີໄພອີກ. ເມຍຊື້ໃຫ້ ຊື້ໃຫ້. ໂອ້ຍ ພີ່ນ້ອງເນາະ. ຈັກມື້ໃດຊິພ້ອມ. ເມຍເຊີໄພແລ້ວ ບາງທີມື້ນີ້ລູກຊາຍເຊີໄພກໍມີ. ໂອເຄ ໄປໆ ໄປເບິ່ງ. ເວົ້າບໍ່ໄດ້ໃດ໋. S26 ບໍ່? ທຸກຢ່າງມີເວລາຂອງມັນ. S26 ກໍໄດ້ S26. ປິດເພງ ປິດເພງກ່ອນ. ໄປ. ໂອ້ ຄັກເນາະ ພີ່ເນາະ. ເພິ່ນກໍ່ຮຽບຮ້ອຍແລ້ວ. ພໍດີເນາະ. ໃຫຍ່ເຕີບຢູ່ໄດ໋ນີ້ກະ. ຄັກໆໆໆ 5 ຄູນ 7 ບໍ່ລາວວ່າ? ແມ່ນ 5 ຄູນ 7. ທາງນີ້ 5 ແມັດບໍ່? ຕົວໜ້າ 7 ແມ່ນ. ທາງຍາວ ທາງກວ້າງນີ້ 5 ແມັດ. ແຕ່ວ່າເພື່ອ ອາດຈະເພື່ອຊາຍຄົງຊາຍຄາລົງພີ້ອີກບໍ່? ໂດຍ. ຖ້າຊິຈຸຫຼາຍກໍບໍ່ໄດ້ເນາະ ມັນຊິດພີ້ໂພດ. ລາວວ່າຍັງຊິເຮັດອັນຫຍັງ ເຮືອນຄົວບໍ່? ໃສ່ນີ້ ກໍອອກຫັ້ນໜ້ອຍໜຶ່ງເນາະ. ແມ່ນ ຄືແບບເກົ່າລາວບໍ່ຈັກ. ມີແຜນ ມີແຜນ. ກໍພໍດີແລ້ວ. ໂດຍ. ນີ້ກະພໍເພື່ອພີ້ອີກເດ້. ແມ່ນ. ເງາະອອກມາພີ້ອີກເດ້. ຍໍເສົານີ້ແຫຼະ. ຮຽບຮ້ອຍ ເຮົາເຮັດ. ໄດ້ຍໍຈັກຕົ້ນເຈົ້າ? ໂອ້ ທຸກຕົ້ນໄດ້ ຄົບທຸກຕົ້ນ. ທຸກຕົ້ນເລີຍ. ແມ່ນ. ກະເປັນມື້ທີ່ເນາະ ນ້ອງໆເພິ່ນລໍຄອຍ ຄອຍລໍ ກຳລັງສ້າງ ກຳລັງກໍ່ເອວຂຶ້ນ ພີ່ນ້ອງເອີຍເນາະ. ກໍ່ເອວ ກໍ່ແອວ ແລ້ວກະເທຄານບໍ່? ແມ່ນແຫຼະ. ຫາດິນມາຖົມນີ້ນີ້ບັດນີ້ເນາະ. ສູງສົມຄວນເດ້ນີ້ກະເນາະ ໜາປຶດໆ ແມ່ນແຫຼະ ປຶດປືເລີຍ. ມີພື້ນເກົ່າມາແລ້ວເດ້. ເຮັດໜ້າບໍ່ໄດ້ ຮະ ເປັນຈັ່ງໃດ ເປັນຈັ່ງໃດ? ລູກຊາຍອ້າຍເປັນຈັ່ງໃດ? ບໍ່ໄດ້ເຮັດຫຍັງຕິ? ປົກກະຕິບໍ່? ບໍ່ ຮະ ບໍ່ໄດ້ເຮັດໜ້ອຍ. ສຸພາບບຸລຸດ ໃຄຢູ່ ສຸພາບບຸລຸດຢູ່. ໃຈເຢັນ ໃຈເຢັນ ຮະ ທຸກຢ່າງມີເວລາຂອງມັນ. ໂອ້ ພໍດີງາມ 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 ພີ່ນ້ອງເອີຍ. ເປ້ຍຜົມສອງເຂົາ. ບໍ່ ເນາະ ງາມແປກໆມື້ນີ້ເນາະ. ປ່ຽນລຸກໃໝ່ເນາະ. ມັນຮ້ອນບໍ່? ບໍ່ດອກ ບໍ່ດອກ ປີ້ມານອນນຳຄືນດຽວຄືເປັນ ປ່ຽນເນາະ ປ່ຽນໃໝ່ເລີຍຫວາ? ເຮີ້ຍ ນີ້ບໍ່ ປີ້ ຮະ ເຮັດຫຍັງນະ? ອ້າຍວ່າມັນຊິເປັນເດືອນແລ້ວ ຍັງບໍ່ໄດ້ເຫັນເຄີຍເປ້ຍຜອກເປ້ຍຜົມຊີ້ເທື່ອ ແມ່ນບໍ່? ມັນຮ້ອນເດ້ ເລີຍ ມັນຮ້ອນ ມັນຮ້ອນ. ເອີ ໂອເຄ ໂອເຄ ອ້າຍຢາກລ້ຽງ ອ້າຍຊ່າງເພິ່ນນີ້ນະ. ລ້ຽງເອັມຮ້ອຍບໍ່? ບໍ່. ອັນເອັມຮ້ອຍຄືຊິກິນແລ້ວ. ລ້ຽງຫຍັງ? ນ້ຳເປັບຊີບໍ່? ໄດ້ລະ ຊີສອງຂວດ ແລ້ວກະນ້ຳແຂງເດີ ເອົາມາປະໄວ້ໃຫ້ເພິ່ນ. ສອງໃຫ້ລາວ ພໍດີງາມເນາະ ບີເນາະ. ໂດຍ. ແຕ່ວ່າຖ້າຖາມເລື່ອງໂຄງຫຼັງຄາ ເຈົ້າມີແຕ່ງົບກໍອັນທີ່ແຈ້ງໄປນະ ມີແຕ່ງົບອັນນີ້ຕະຫຼອດ. ແມ່ນໆໆ. ຕັ້ງເສົາເທຄານນີ້ຊື່. ໂດຍ. ແຕ່ວ່າງົບຫຼັງຄາບໍ່ທັນມີເນາະ. ໂດຍ. ຍັງບໍ່ທັນໄດ້ ທີ່ຍັງບໍ່ທັນໄດ້ແຈ້ງໄປນະ ພີ່ນ້ອງ. ອັນນີ້ຄວາມໝາຍມີແຕ່ຕັ້ງເສົາເທຄານຊື່ໆ. ແມ່ນ. ແຕ່ຖ້າຖາມວ່າມັນເບິດຫຼາຍບໍ່ ມັນກະຄືສະເພາະຫຼັງຄານັ້ນ ອ້າຍຊື້ນັ້ນ ຄືເຮືອນນ້ອງນ້ອຍກໍຄືວ່າ 9 ລ້ານນີ້ແຫຼະ ປະມານ 9 ລ້ານປາຍຫາ 10 ລ້ານ ສະເພາະສັງກະສີຫັ້ນໃດ ສັງກະສີນະ. ແລ້ວກະໄມ້ ແລ້ວກະຄ່າຊ່າງອີກ ໄມ້ ບາດນີ້ເນາະ. ໄມ້ກໍປະມານ 11 12 ລ້ານນີ້ແຫຼະ ໄມ້ນະ. ຄ່າຊ່າງ ຄ່າຊ່າງອີກ. ຄ່າຊ່າງລາວເທົ່າໃດວະຕອນນັ້ນ? ມັນຊ້ຳໆກັນເດ້. ຊ້ຳໆກັບອັນນີ້ແຫຼະເນາະ. ແມ່ນໆໆ. ໂດຍ. ຊ້ຳກັນ ສັງກະສີ ໄມ້ ຄ່າຊ່າງນີ້ ມັນໄລ່ເລ່ຍກັນ. ໂດຍ. ປະມານ 40,000 ປາຍໆ 40,000 ກວ່າຫາ 50,000 ນີ້ແຫຼະ. ໂດຍ. ມັນແລ້ວແຕ່ນະ ແຕ່ບໍ່ຮູ້ວ່າຢູ່ພີ້ເພິ່ນເອົາເທົ່າໃດນີ້ ຄັນວ່າມີງົບກະຕ້ອງຖາມເພິ່ນອີກນະ. ໂດຍ. ແຕ່ວ່າອັນນີ້ມັນ ເວົ້າພື້ນວ່າພຸ້ນ ອັນນີ້ມັນນ້ອຍກວ່າເຮືອນນ້ອຍເດ້ ນີ້ຂະໜາດນ້ອຍກວ່າເດ້. ໂດຍ. ແມ່ນ ນ້ອຍກວ່າ ນ້ອຍກວ່າໜ້ອຍໜຶ່ງ ນ້ອຍກວ່າໜ້ອຍໜຶ່ງ ໝາຍເບິ່ງ ສະເພາະໂຕນີ້ ເຮົາກໍ່ອອກອີກສອງເສົາ ມັນກະຊິກວ້າງໄປຫັ້ນຕື່ມອີກ. ໂດຍ. ນ້ອຍເນາະ ຈັ່ງວ່າກັນ ແນວໃດກໍໄດ້. ມັນບໍ່ໄດ້ມີໃຜຢູ່ເລີຍບໍ່? ເຕີຍເດ້. ກຳລັງດຳເນີນການສ້າງກະສາມຄົນແລ້ວ ພີ່ນ້ອງເນາະ. ໄດ້ຫຍັງມາສູ່ເພິ່ນກິນ? ເຮົາຊື້ຊີ້ນ 2 ໂລເຊົ້ານີ້ ຊີ້ນງົວ. ເທົ່າໃດໃຫ້ລະ? 40. ເອົາໄປໃຫ້ເພິ່ນ ບອກວ່າອ້າຍລ້ຽງແຄ່ນັ້ນແຫຼະ. ຈັກຊິ ເພາະວ່າຊິຊື້ມາກະ ຢູ່ນີ້ລາວມີຢູ່ເດ້ ຕ່າງຊອຍແມ່ເຖົ້າລາວເລີຍນະ. ພໍດີມາຊື້ເລີຍ. ແມ່ນ ນີ້ແຫຼະ ເຮົາມາກະ ແມ່ນ ຊື້ເອັມຮ້ອຍ ມີແຕ່ຊື້ ຫຍັງກະຊື້ນຳລາວແຫຼະ. ແມ່ນ ເພາະວ່າໃນຮ້ານລາວເດ້ ຕ່າງແບບອຸດໜູນລາວເລີຍຫັ້ນນະ. ຕ່າງຊອຍລາວ ໄວຢູ່ ສາມຄົນເນາະ. ໄວ ລາວມີແຕ່ຜູ້ໃຫຍ່ເຮັດ ແມ່ນແຫຼະ ເຮັດງານເດ້. ມີທອນອີກ ຂອບໃຈ. ນີ້ໜ້ອຍ ເອົາ ກຳລັງເລີ່ມ ກະບໍ່ເຫິງປານໃດດອກ. ໂດຍ. ບໍ່ເຫິງດຽວກໍແລ້ວ. ຜູ້ເລີຊະພຸ້ນ ຊິເຂົ້າມາບໍ່? ເມຍຊ່າງ. ອໍ FC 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 ມາແຕ່ໃສອີກ? FC ແມ່ນນະ ຈັກ FC ບີໄປຈັກ. ຄລິບແຕກລ້ານແລ້ວວານນີ້ນະ. ຄລິບແຕກລ້ານດັງເລີຍ. ຄລິບປ່ອຍຈິໂລ ແຕກລ້ານວິວເລີຍ. ລຶກເນາະ. ເອີ ຈະວ່າເຫັນເຈົ້າ FC ເຈົ້າຈັກ. 2 ວິ. ເຫັນ 2 ວິ. ເອີ ເຫັນສອງ ໂອ້ ຄລິບຂາຍໜໍ່ໄມ້ເດ້ ກຳລັງໂດ່ງຂຶ້ນ ກຳລັງໄລ່ຂຶ້ນ ເຫັນບໍ່? ເອີ ໂອ້ຍ ເອີ ກຳລັງເປັນກະແສເດ້ ກຳລັງຂຶ້ນ ກຳລັງຂຶ້ນ. ເບິ່ງ ອ້າຍຊິເບິ່ງກ່ອນ ອ້າຍເບິ່ງກ່ອນແປັບໜຶ່ງ. ກຳລັງທະວີຄູນ. ປຶບ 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 40,000 ແຫຼະ. ແມ່ນເນາະ. ເອີ ຂຶ້ນບໍ່? ໄປໃສໃຫ້ເອື້ອຍ ສະບາຍດີ. ເອົ້າ ປ່ຽນເຂົ້າກະນີ້ແລ້ວບໍ່ບັດນີ້? ເອີ ບິ ມື້ຍາມເລີກຈັກໂມງ? 11 ໂມງ. ທາງສະດວກຕອນແລງ. ຢູ່ມາຖາມແມ່ເຖົ້າເດີ. ເປັນຈັ່ງໃດລູກເຂີຍມື້ຄືນນີ້? ໂອເຄຢູ່ຕິ? ໂອເຄ. ເອີ ບໍ່ໄດ້ເຮັດຫຍັງອັນນັ້ນຕິ? ໜ້ອຍໜຶ່ງແລ້ວອະ. ຟ້າລົມຝົນຕົກເພິ່ນກໍບໍ່ຢ້ານເພິ່ນເນາະ. ໂອເຄ ໂອເຄ ໂອເຄ. ເອີ ເດີ ໄປ ໂຊກດີເອື້ອຍ. ຂອບໃຈ ຂອບໃຈ. ໄປນັ່ງລົມກັນຈັກໜ້ອຍກໍໄດ້ເຮົາ. ໂດຍ ໃຫ້ເພິ່ນເຮັດວຽກເພິ່ນ. ກໍບໍ່ມີຫຍັງແຫຼະພີ່ນ້ອງ ມີແຕ່ເພິ່ນຕັ້ງເສົາແລ້ວກໍເທຄານ ກຳລັງເລີ່ມຂຶ້ນ ບໍ່ມີຫຍັງຫຼາຍ. ໂອ້ ນີ້ລາວມັດ ເຈົ້າມັດໄວ້ ມີຈັບໃສ່ ຈັບໃສ່ໄດ້ເນາະ. ແມ່ນ ໆ ມັດໄວ້ຮຽບຮ້ອຍແລ້ວ. ມີແຕ່ຜູ້ໃຫຍ່ເຮັດວຽກກໍຄັກຢູ່. ໂດຍ. ພີ່ນ້ອງເອີຍ ເຫຼັກກໍເຫຼັກຂະໜາດໃຫຍ່ເດ້ນະ ເຫຼັກກະ ແມ່ນ ເຫຼັກຢ່າງດີເລີຍ ເອົາໂຕຕຸ້ຍເລີຍ. ໃຊ່ນະ ໂອ້ ນີ້ຮ່ອງລອຍ ຮ່ອງລອຍ ເບິ່ງ ອ້າຍເບິ່ງເຊັກເບິ່ງກ່ອນ ໂອ້ ສາດຈົນຂາດເລີຍນີ້ ໃຜເຮັດຂາດວະ? ພັດໄຊບໍ່? ພັດໄຊ ພັດໄຊ ລຸງບໍ່ໄດ້ນອນນຳບໍ່ຊະ? ນອນນຳກັນ ຄືນນີ້ໄດ໋ ແມ່ນ ອໍ ເອົາເລີຍ ນອນນຳກັນກັບພັດໄຊ. ສະບາຍດີນາງ ເປັນຈັ່ງໃດຄືບັດສະພາບແທ້ທາງນີ້ກໍໄດ້? ກໍຕື່ນໄປຮັບແມ່ ແລ້ວກໍໄປເສຍຫຍ້າສວນ. ພີ່ ອ້າຍເຂີຍເຈົ້າບໍ່ໄດ້ง้າງເຮືອນຕິ? ນີ້ ບໍ່ຮູ້ຈັກຫຍັງເລີຍ ໂອ້ ກໍຊິເຮັດຫຍັງກໍບໍ່ຈັກເລີຍນະ ນີ້ນະ ຫຼັບສະໜິດ. ຂຶ້ນໄປນັ່ງເທິງກໍໄດ້ ເອົາ ເອົາລົດເວບໄປ ໄປເລີຍ ໄປນະ ໄປໃສອີກ? ໄປຮັບແມ່ ແລ້ວກໍໄປເສຍຫຍ້າ ໄປເສຍຫຍ້າຕໍ່ອີກ ເອີຍ ດຸອີ່ຫຼີເນາະ ເສຍຫຍ້າສວນ ໂດຍ ໂອເຄ ໂອເຄ ໂຊກດີລະ ໂດຍ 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 ເນາະ ບໍ່ມີໃຜມາຊ່ອຍນ້ອງເພິ່ນນີ້ບໍ່? ໂດຍ ນ້ອງຫຼ້າຂ້ອຍນີ້ ຫິວເດ້ ໄປທາງໃດ? ຮ້ານນີ້ກໍອັນທີ່ຄ້ານນະ ບໍ່ເກີນສອງສາມມື້ແລ້ວຈັກເນາະ ເຂົາເຈົ້າເຮັດເນາະ ແມ່ນໆ ປະມານນັ້ນແຫຼະເນາະ ບໍ່ເຖິງ ກໍແລ້ວກໍເທຄານແລ້ວກໍເນາະ ແລ້ວເນາະ ແມ່ນ ເພາະວ່າມີແຕ່ຜູ້ໃຫຍ່ເດ້ຊະ ໂດຍ ມີແຕ່ຜູ້ໃຫຍ່ ນັ້ນແຫຼະ ຢູ່ນີ້ເລີຍຄືນນີ້ຕິ? ແມ່ນ ຢູ່ນີ້ແຫຼະ ອໍ ເພິ່ນກໍພັບຄັກອີ່ຫຼີ ພີ່ນ້ອງເອີຍ ພັບມ້ວນໄວ້ຄືເກົ່າພຸ້ນ ອັນນີ້ຍັງບໍ່ໄດ້ເອົາອອກຊ້ຳ ແຕ່ໃນບ້ານອ້າຍກໍແບບນີ້ເດ້ ຈົນໄດ້ບາງທີເຂົາເຈົ້າຢ້ານເປື້ອນຫັ້ນນະ ກໍນອນຄາອັນນີ້ເລີຍ. ມັນກໍເອົາ ແຕ່ສາດນີ້ແຫຼະຂາດໄປເລີຍ ອ້າຍແບບ ມັນຄືແປກໆ ກໍໄປຢັນກັນໄດ້ ກໍພິລຶກພິລືແທ້ ເພາະວ່າມັນ ກໍພັດກັບລຸງບໍ່ຈັກນີ້ ບໍ່ເຫັນເພື່ອນນວນໆຢູ່ຄືນນີ້ ໂອ້ຍ ມາແລ້ວ ຄັກໄດ໋ນອນ ຕື່ນມາ ໂອ້ ອາກາດໂຄດດີເລີຍ ແມ່ນບໍ່? ແມ່ນ ອາກາດເຢັນ ໂບຕື່ນຈັກໂມງບັດນີ້ຫັ້ນນະ? 4 ໂມງ ບໍ່ ໂບກໍຕື່ນ 4 ໂມງພຸ້ນ ປົກກະຕິເດ້ເນາະ ປົກກະຕິກໍ 7 ໂມງພຸ້ນແຫຼະ. ຕື່ນເຊົ້າ ເຫັນມາແລ້ວຊົນແກ້ວກັບແມ່ເຖົ້າອີກ ໂອ້ ພິລຶກວີ ລອຍອີ່ຫຼີ ໂອ້ ຊົນແກ້ວກັບແມ່ເຖົ້າ ເລີຍ ແກ້ວກັບແມ່ເຖົ້າ ຢອກແມ່ເຖົ້າເລີຍ ລອຍອີ່ຫຼີ ໄດ້ລະ ລຶ້ງໄປແລ້ວນະ ສະບາຍແລ້ວເນາະ ແມ່ນໆ ແຕ່ວ່າສົມມຸດວ່າໄດ້ມາຢູ່ນຳກັນດີໆ ກະອະນາຄົດກໍແບບວ່າມັນບໍ່ມີຫຍັງເປັນຕາເກັງແລ້ວນະ ມັນຮູ້ກັນເບິດແລ້ວເດ້ຊະ ໂດຍ ຄລິບບີກຳລັງເປັນກະແສ ຄລິບບີ ຄົນຫົວ 200 ໂອ້ ພິເລີ ຈັກຊົ່ວໂມງແລ້ວ? 2 ຊົ່ວໂມງ 2 ຊົ່ວໂມງ 40000 2 ຊົ່ວໂມງ 40000 40000 ຖ້າເປັນຢູທູບນີ້ ໂອ້ໂຫ ວ່າ ລອດແລ້ວ ມື້ນີ້ລົງຄລິບດຽວພໍ ມື້ນີ້ລົງຄລິບດຽວພໍເນາະ ວານນີ້ກະບໍ່ທັນຮອດມື້ຊ້ຳ ລ້ານປາຍ ບາດເພິ່ນ ຄລິບປ່ອຍຈິລໍ ບາດເພິ່ນ ສຽງເພງເດ້ນະ ບາດເພິ່ນຊິໄປ ໂອ້ໂຫ ພີ່ນ້ອງ ລ້ານປາຍໄດ້ຈັກຫຼຽນ? 20 ຫຼຽນ 20 ປາຍຫຼຽນ ໄດ້ຢູ່ເນາະ ປະມານ 700-800 ບາດນີ້ແຫຼະ ໂອເຄຢູ່ຊະ ຕຽມມັນໄດ້ ຊື້ຈີລໍເທົ່າໃດວ່າມື້ວານນີ້? ແສນ 10 ເລີຍ 110 110 ກໍຕັ້ງໃຈວ່າຊິຊື້ປ່ອຍຊື່ໆ ແລ້ວກໍເລີຍວ່າ ເອົາ ນຶກ ແບບວ່ານຶກໄດ້ແລ້ວ ກໍເລີຍວ່າ ເອົ້າ ຖ່າຍຄລິບໄປນຳເລີຍກໍແລ້ວກັນ ເພື່ອ ໂດຍ ໃຫ້ພີ່ນ້ອງຊື່ນມົກຊື່ນໃຈນຳການປ່ອຍສັດຫັ້ນນະ ກໍເລີຍ ໂອ້ ກໍຫຼາຍຄົນ ເຮົາໄປອ່ານເມັ້ນວ່າ ປ່ອຍຢູ່ໃສບອກແດ່ວ່າ ຫຼາຍ ຫຼາຍຢູ່ ຫຼາຍຢູ່ ເຈົ້າ ໂອ້ຍ ມີຄົນເອົາມາຂົ້ວວ່າ ໂອ້ຍເນາະ ຄົນໜຶ່ງຢາກປ່ອຍ ຄົນໜຶ່ງຢາກເກັບ ບາດນີ້ ໂດຍ ຮູ້ຊິວ່າຊື່ໆ ແຕກຄັກອີ່ຫຼີ ມື້ດຽວໄປໄວເນາະເພຈເນາະ ແລ້ວແຕ່ອາລົມ ບາງອັນກໍໄປ ບາງອັນກໍບໍ່ ຊີ້ແຫຼະ ໂດຍ ແລ້ວແຕ່ຈັງຫວະເພິ່ນ ໄປໄວຄັກ ບັດຢູ່ກໍຢູ່ ຄິງນິ່ງຢູ່ຫັ້ນແຫຼະ. ເອົ້າ ກໍນັ້ນແຫຼະພີ່ນ້ອງເອີຍ ນ້ອງໆເພິ່ນກໍອັນນັ້ນ ນອນອີກບໍ່ບາດແລງ ຫຼືວ່າພໍແລ້ວ? ພໍແລ້ວ. ມັນບໍ່ໄຫວຕິເນາະ ມັນບໍ່ມີຫຍັງດ່ວນແຫຼະເນາະ. ແມ່ນ ມັນເບິດໜ້າທີ່ແລ້ວເດ້. ເອີຍ ດຸອີ່ຫຼີ ໄດ້ເຮັດນ້ອງໃພ້ເດ້. ນ້ອງເຕີຍ ເອົາກັບໃຜ? ມີຢູ່ ນ້ອງຊາຍຢູ່ບ້ານກໍມີຢູ່ ຫຼາຍຄົນຢູ່. ປະມານລາວໆນີ້ແຫຼະ ນ້ອງທັງເມຍທັງຫຍັງດອກແຫຼະ. ໂດຍ. ນ້ອງທາງອັນນີ້ກໍມີ ນ້ອງທາງຕົວເອງກໍມີ. ນັ້ນແຫຼະ ບ່າວລີກໍມາແວະເບິ່ງງານ ຄືນ້ອງເພິ່ນກຳລັງເລີ່ມຕັ້ງເສົາຂຶ້ນ. ງົບໃນບີຕອນນີ້ກໍບີແຈ້ງ ກໍມີແຕ່ຕັ້ງເສົາເທຄານຊື່ໆ. ໂດຍ. ຖ້າວ່າເບິດຫັ້ນແລ້ວກໍແມ່ນແລ້ວນະພີ່ນ້ອງ. ແລ້ວ ແລ້ວກໍເຮົາຫາມາເຮັດຫຼັງຄາຕໍ່ບາດນີ້ພີ່ນ້ອງເອີຍເນາະ. ແບບກໍເຄີຍເບິ່ງແລ້ວ ໂບເຄີຍໃຫ້ເບິ່ງແລ້ວ ແຕ່ກ່ອນແບບທີ່ເພິ່ນ ກໍໂມເດີນນັ້ນແຫຼະ. ແມ່ນໆ ແຕ່ວ່າຮ້ານກະບໍ່ໃຫຍ່ບໍ່ນ້ອຍນະ. ໂດຍ. ສ່ຳຮ້ານຂາຍເຄື່ອງ ສ່ຳຮ້ານຂາຍເຄື່ອງຫັ້ນແຫຼະ. ແຕ່ວ່າຖ້າເຮົາມີເຄື່ອງຫຼາຍກໍພໍດີ ເພາະວ່າ ໂດຍ ມິນິມາດທີ່ເຮົາໄປເຂົ້າມັນກໍບໍ່ໄດ້ໃຫຍ່ເນາະ. ແມ່ນ. ອັນດູວົງວຽນນັ້ນ ວົງວຽນນ້ອຍ ເຊໂນຟອຍນີ້ກະໜ້ອຍດຽວໜຶ່ງເດ້ ລາວກະ ພີ່ນ້ອງ. ແມ່ນແຫຼະ. ແຕ່ວ່າລູກຄ້ານີ້ ໂອ້ຍ ມະຫາສານແຕ່ລະມື້. ແມ່ນເດ້ ຖ້າເຄື່ອງເຮົາໂອເຄ ມັນກະພໍໄດ້ຂາຍ. ແຕ່ວ່າລາວເອົາກຳໄລບໍ່ຫຼາຍແມ່ນບໍ່? ແມ່ນໆ. ຕາມອ້າຍເບິ່ງນີ້ ໂອ້ ອັນລະ 100 200 ກີບ. ຫຼາຍສຸດ 500 ນະ ກຳໄລນະ. ແນວນັ້ນບໍ່? ຂາຍ ອາໄສຂາຍແບບມື້ລະຫຼາຍໝື່ນຊິ້ນເດ້. ອາໄສຂາຍຫຼາຍເອົາເນາະ. ແມ່ນ. ຕ່າງໄດ້ຊ່ອຍຄົນນຳເລີຍເດ້ນີ້ ອ້າຍວ່າເນາະ. ໂດຍ. ຊ່ອຍເຂົາປະຢັດຄ່າໃຊ້ຈົງໃຊ້ຈ່າຍ. ອັນລະ 100 200 ແນວນັ້ນບໍ່? ແມ່ນ. ມັນໄດ້ບໍ່ໄດ້ຫຼາຍໃດເຄື່ອງ. ເພາະວ່າອ້າຍໄປຊື້ນົມໃຫ້ລູກສາວນະ ບາງທີມັນເປັນນົມໄທ. ໂດຍ. ແລ້ວອ້າຍໄປຊື້ຢູ່ໄທເລີຍ ໝູ່ຊື້ຢູ່ພີ້ຖືກກວ່າໃດ. ແມ່ນເນາະ. ງົງຢູ່ ເອົາເລີຍ ເອົາໄປຂາຍແບບໃດວະ? ເອົາຂາຍຖືກແຮງ ອ້າຍຍອມຮັບຢູ່. ແຕ່ກໍລອງເບິ່ງ ໂບກໍວ່າຊິຂາຍແບບໃດຈັ່ງໃດນະ. ໂດຍ. ຊິມີສິນຄ້າຫຍັງແດ່. ຂາຍນັ້ນອອກກໍເບິດອາຍຸອີກແລ້ວເນາະເຮີ້ຍເນາະ. ແມ່ນ. ຖິ້ມອີກ ຖິ້ມອີກ ເວົ້າຍາກອີກ ຕ້ອງເກັ່ງອີກຫັ້ນນະ. ໄດ້ຢູ່ ໄດ້ຊິມາຊື້ຊ່ອຍດອກ ໄລຟ໌ສົດໄລຟ໌ຫຍັງໄປນຳຫັ້ນແຫຼະ. ໂດຍ. ໂອເຄ ຢູ່ດີມີແຮງເດີນ້ອງເດີ ຍິນດີນຳຫຼາຍໆທີ່ຈະໄດ້ຮ້ານໃໝ່. ມື້ນີ້ເປັນມື້ງາມຍາມດີ ເປັນມື້ວັນຈັນພີ່ນ້ອງເອີຍເນາະ ວັນຈັນ 17 ສິງຫາຄົມ. ໂດຍ. ເນາະ ເປັນເດືອນ 9 ແລ້ວເດ້ນີ້ ບ້ານເຮົານີ້ແມ່ນບໍ່? ເດືອນ 9 ແລ້ວ. ແມ່ນລະ ຊິເຂົ້າໂຮງຮຽນແລ້ວເດ້. ແມ່ນ ເດືອນ 9 ມື້ໃດເປີດເທີມນີ້? ເດືອນ 9 ນີ້ແຫຼະ. ມື້ວັນທີຫຍັງບັດ? ວັນທີ 1. ໂອ້ ຊິຮອດແລ້ວເດ້ນີ້ ເຫຼືອອີກໜ້ອຍໜຶ່ງ. ແລະ ອັນຕໍ່ໜ້ອຍໜຶ່ງ ເຈົ້າມາຕອນແລງເລີຍບາດດຽວເລີຍບໍ່ ຫຼືວ່າຕອນທ່ຽງ? ບ່າຍ ບ່າຍແລ້ວຈັ່ງໄປອີກເນາະ. ບາດນີ້ເວລາຈຳກັດແລ້ວບາດນີ້ເນາະ. ໂດຍ. ຄັນຊິວ່າງອີ່ຫຼີກະ ຕອນແລງ ຕອນແລງ ຊ່ວງແລງໆ. ຖ້າແມ່ນມື້ໃດຄິດຮອດແຮງກໍສັດທ້ອງບໍ່ໃຫ້ໄປເລີຍ ສັດທ້ອງ. ຢ້ຽມຢູ່ໂຮງຮຽນໂລດ. ໄປໂຮງຮຽນເລີຍ. ບຸກອາຈານໂລດ. ແຕກໂລດແທ້ໆ ຄລິບນະ. ເອີ ຄັກເດ້ໄປຖ່າຍ ມີຢູ່ ຄືຊິມີ ຄືຊິມີ EP ນະ. ກຳລັງສອນເດ້ ອ້າວ ອາຈານ ຂ້ອຍຄິດຮອດຜູ້ສາວຂ້ອຍ ວ່າແຕ່ໃສອີກ ວ່າຊິວ່າ ອ້າຍວ່າຄລິບນັ້ນດັງແນ່ນອນບີ. ດັງເລີຍເນາະ. ອີ່ຫຼີ ແຈ້ງເກີດເລີຍຈັງເນາະ. ເອີ ອີ່ຫຼີ ເກີດແປັບໜຶ່ງແລ້ວກໍດັບເລີຍນະ. ດັບເລີຍ. ໂອເຄ ອີກບາດໜຶ່ງ ສະບາຍດີ ບາຍບາຍ. ສະບາຍດີ. ເຈີກັນພີ່ນ້ອງ ເຈີກັນ.